ສະບາຍດີບັນດາທ່ານ, ໃນຄລິບນີ້ໂພດສະມາດຈະມາແນະນຳຟັງຊັນໃໝ່ທີ່ທາງໂພດສະມາດເຮົາໄດ້ອັບເດດເນາະ. ດຽວຊິມີຟັງຊັນອີ່ຫຍັງແດ່ ດຽວເຮົາມາເບິ່ງນຳກັນເລີຍເນາະ. ໜຶ່ງ ນັ້ນກໍຄືຟັງຊັນໃນການຫຼຸດທ້າຍບິນນັ້ນເອງເນາະ. ຍົກຕົວຢ່າງວ່າ ໃຫ້ເຮົາເລືອກຂາຍແບບປົກກະຕິເນາະ, ຂາຍແບບປົກກະຕິ ຫຼືວ່າຍິງບາໂຄດແບບປົກກະຕິ. ສັງເກດມັນຈະມີປຸ່ມລູກສອນຊີ້ລົງຕົວນີ້ເນາະ, ໃຫ້ເຮົາຄລິກເຂົ້າໄປ. ຫຼັງຈາກນັ້ນມັນຈະມີໂຕໃຫ້ຄລິກເລືອກວ່າເຮົາຈະປັບສ່ວນຫຼຸດໃຫ້ກັບລູກຄ້າເນາະ. ຟາກຂວາມືມັນຈະເປັນບ່ອນໃຫ້ເລືອກເປັນປະເພດການປັບສ່ວນຫຼຸດເນາະ. ການເລືອກປະເພດປັບສ່ວນຫຼຸດຈະມີຢູ່ສອງແບບ, ນັ້ນກໍຄືການຫຼຸດແບບຈຳນວນເງິນເນາະ, ສອງມາແມ່ນການຫຼຸດເປັນເປີເຊັນເນາະ. ໃນທີ່ນີ້ເຮົາຈະສາທິດໃຫ້ເບິ່ງວິທີການຫຼຸດເປັນຈຳນວນເງິນເນາະ. ໃຫ້ເຮົາກົດເຂົ້າໄປປຸ່ມຕົວນີ້ເນາະ. ຫຼັງຈາກນັ້ນໂຕເຄື່ອງຄິດເລກຕົວນີ້ຈະຂຶ້ນມາໃຫ້ເຮົາປ້ອນຈຳນວນທີ່ເຮົາຕ້ອງການຫຼຸດໃຫ້ກັບລູກຄ້າເນາະ. ຍົກຕົວຢ່າງວ່າເຮົາຈະຫຼຸດໂຕ 680 ກີບຕົວນີ້ເນາະ, ເຮົາກົດຕົກລົງໄດ້ເລີຍເນາະ. ຫຼັງຈາກນັ້ນມັນຈະມີໂຕສ່ວນຫຼຸດທີ່ເຮົາໄດ້ປັບໄປຫວ່າງກີ້ເນາະ, ແລ້ວກະເອົາລາຄາທັງໝົດມາຫຼຸດ ແລ້ວກະຈະໄດ້ເປັນລາຄາທີ່ລູກຄ້າຕ້ອງຊຳລະເນາະ, ລາຄາທີ່ຫັກສ່ວນຫຼຸດແລ້ວເນາະ. ແລະ ຫຼັງຈາກນັ້ນໃຫ້ເຮົາກົດຊຳລະແບບປົກກະຕິເນາະ, ແລ້ວກະກົດຕົກລົງໄປເລີຍເນາະ. ໂອເຄ, ຫຼັງຈາກທີ່ເຮົາກົດຂາຍແລ້ວເນາະ, ໃນໂຕ pop up ຕົວນີ້ຂຶ້ນມາ ກໍຈະບອກວ່າເຮົາຫຼຸດໃຫ້ກັບລູກຄ້າເທົ່າໃດເນາະ, ແລ້ວກະລາຄາຍອດທີ່ລູກຄ້າຊຳລະແມ່ນເທົ່າໃດເນາະ. ແລະ ທີນີ້ເນາະ ເຮົາຈະກົດພິມໃບບິນເນາະ, ພິມໃບບິນເບິ່ງວ່າມັນຈະເປັນຈັ່ງໃດ. ຫຼັງຈາກທີ່ເຮົາກົດພິມໃບບິນເນາະ, section ຕົວນີ້ກໍຈະເພີ່ມມາໃໝ່ເນາະ, ນັ້ນກໍຄືຫົວຂໍ້ການສ່ວນຫຼຸດເນາະ ທີ່ເຮົາໄດ້ຫຼຸດໄວ້ຫວ່າງກີ້ຫັ້ນເນາະ, ແລ້ວກະຍອດທີ່ລູກຄ້າຕ້ອງຊຳລະອີ່ຫຍັງຕ່າງໆເນາະ, ກະຂໍ້ມູນກະຈະຄົບຖ້ວນເນາະ. ໂອເຄ, ຕົວນີ້ກໍຈະເປັນຟັງຊັນໃນການປັບສ່ວນຫຼຸດທ້າຍບິນເນາະ. ດຽວຟັງຊັນທີສອງເຮົາມາເບິ່ງກັນວ່າແມ່ນຟັງຊັນອີ່ຫຍັງເນາະ. ຟັງຊັນທີສອງກໍຄືຟັງຊັນໃນການໂນ້ດທ້າຍບິນນັ້ນເອງເນາະ. ເວລາທີ່ເຮົາເລືອກຂາຍສິນຄ້າກໍເລືອກຂາຍແບບປົກກະຕິເນາະ, ແຕ່ວ່າເວລາທີ່ເຮົາກົດຊຳລະ ໃຫ້ເຮົາສັງເກດມັນຈະມີເຄື່ອງໂຕບິກ ຫຼືວ່າສໍປຶ້ມຫັ້ນເນາະ ເອົາໄວ້ໂນ້ດເນາະ. ເຮົາກົດເຂົ້າໄປ ມັນກໍຈະມີ pop up ຕົວນີ້ຂຶ້ນມາ. ເວລາທີ່ບັນດາທຸລະກິດບາງທຸລະກິດເນາະ ທີ່ເຮົາຕ້ອງການໂນ້ດ ຫຼືຕ້ອງການຈົດໃບບິນຕົວນີ້ເນາະ, ເຮົາກໍສາມາດມາໂນ້ດ ຫຼືວ່າພິມໃບບິນຕົວນີ້ເນາະ. ເຮົາຈະພິມວ່າ test. ຫຼັງຈາກນັ້ນໃຫ້ເຮົາກົດຕົກລົງ ແລ້ວກະກົດຂາຍແບບປົກກະຕິ, ແລ້ວເຮົາຈະພິມໃບບິນເບິ່ງວ່າມັນຈະໄປຢູ່ໃສຂອງໃບບິນເນາະ. ເຮົາພິມໃບບິນຕົວນີ້, ສັງເກດໂຕໝາຍເຫດຕົວນີ້ຈະເປັນຂໍ້ຄວາມທີ່ລູກຄ້າພິມມາເນາະ ວ່າເຮົາຢາກຈະໂນ້ດອີ່ຫຍັງກ່ຽວກັບໃບບິນຕົວນີ້, ເຮົາກໍສາມາດພິມໄດ້ເລີຍເນາະ. ຫຼັງຈາກທີ່ເຮົາພິມບິນຕົວນີ້ອອກມາ, ມັນກໍຈະເອົາມາໃສ່ກອງທ້າຍບິນ, ມັນກໍຈະສ້າງຄວາມເຊື່ອໝັ້ນໃຫ້ກັບບັນດາຫົວໜ່ວຍທຸລະກິດ. ແລະ ເຮົາກັບມາທີ່ໜ້າຂາຍຄືເກົ່າເນາະ. ຟັງຊັນທີສາມນັ້ນກໍຄືຟັງຊັນການຂາຍແບບ shortcut ເນາະ. ເວລາທີ່ເຮົາເລືອກຂາຍສິນຄ້າເນາະ, ຖ້າຫາກເຮົາສັງເກດຢູ່ລຸ່ມເນາະ, ຢູ່ລຸ່ມມັນຈະມີປຸ່ມເຄຍ, ປຸ່ມພັກບິນ ແລ້ວກໍປຸ່ມຂາຍເນາະ. ມັນຈະມີເປີດວົງເລັບ ກໍຈະເປັນລັກສະນະຄີບອດເນາະ. ຍົກຕົວຢ່າງວ່າເຄຍນີ້ ເຮົາກົດປຸ່ມພາສາອັງກິດໂຕ C ນີ້ ມັນກໍຈະຖາມພ້ອມວ່າເຮົາຈະເຄຍບໍ່ເນາະ. ຕົວນີ້ກໍເປັນ shortcut ອີກຄີລັດຕົວໜຶ່ງທີ່ເຮົາເຮັດໃຫ້ເວລາທີ່ເຮົາຂາຍເຄື່ອງໃຫ້ກັບລູກຄ້າ ກໍຈະເຮັດໃຫ້ເວລາທີ່ເຮົາຂາຍ ມັນກໍຈະຂາຍໄດ້ໄວຂຶ້ນເນາະ ໂດຍທີ່ເຮົາບໍ່ຈຳເປັນຕ້ອງໄດ້ເອົາເມົາໄປຄລິກປຸ່ມອີ່ຫຍັງຕ່າງໆ, ພຽງແຕ່ເຮົາກົດປຸ່ມຄີບອດເນາະ ແລ້ວກໍຈະເປັນ shortcut ໃຫ້ກັບລະບົບ. ແນ່ນອນແຫຼະ ມັນຈະເຮັດໃຫ້ເວລາທີ່ເຮົາຂາຍ ຫຼືວ່າເຮົາບໍລິການໃຫ້ກັບລູກຄ້າ ກໍຈະຕອບສະໜອງ ຫຼືຈະໄວຂຶ້ນເນາະ. ແລະ ປຸ່ມພັກບິນຄືກັນເນາະ, ເຮົາກໍສາມາດກົດປຸ່ມ P ໄດ້ເລີຍເນາະ. ຖ້າຫາກວ່າປຸ່ມຂາຍກໍ F12 ເນາະ. ຖ້າຫາກວ່າໃຫ້ເຮົາສັງເກດເບິ່ງຄີບອດເນາະ, ຕົວນີ້ເຮົາບໍ່ໄດ້ກົດເມົາ ກົດອີ່ຫຍັງໃດໆ, ເຮົາກົດຄີບອດນັ້ນ. ເວລາທີ່ເຮົາກົດຄີລັດຕົວນີ້ ມັນກໍຈະເຮັດຕາມຄືເຮົາເອົາເມົາໄປຄລິກປຸ່ມນັ້ນເອງເນາະ. ຕົວນີ້ກໍຈະເປັນຟັງຊັນຂອງການໃຊ້ shortcut ຄີບອດເນາະ. ເວລາທີ່ເຮົາຂາຍ ຫຼືວ່າເວລາທີ່ເຮົາໃຫ້ບໍລິການລູກຄ້າກໍຈະໄດ້ໄວຂຶ້ນເນາະ. ແລະ ບັດນີ້ເຮົາມາເບິ່ງຟັງຊັນທີສີ່ເນາະ, ກໍຄືຟັງຊັນສຸດທ້າຍເນາະ. ເວລາທີ່ເຮົາຕ້ອງການເພີ່ມຈຳນວນສິນຄ້າ ຫຼືວ່າຕ້ອງການເພີ່ມຈຳນວນສະຕັອກ ຫຼືວ່າ QTY ເນາະ, ໂດຍປົກກະຕິເຮົາຈະເລືອກປຸ່ມບວກກັບປຸ່ມລົບເທົ່ານັ້ນເນາະ. ແຕ່ວ່າຖ້າຫາກວ່າກໍລະນີທີ່ລູກຄ້າຊື້ ຈັດສະຕັອກ ຊື້ ຫຼືວ່າຊື້ສິນຄ້າເປັນຈຳນວນຫຼາຍໆ, ເຮົາຈະຄລິກເທື່ອລະອັນຈັ່ງຊີ້ ແນ່ນອນລະມັນຈະເຮັດໃຫ້ ຊ້າເນາະ. ຊັ້ນແຫຼະ ໃຫ້ເຮົາຄລິກໃສ່ປຸ່ມໂຕນີ້ເນາະ ຄລິກໃສ່ສະຕັອກ ຫຼືວ່າເຮົາຕ້ອງການເພີ່ມໂຕໃດກໍຄລິກໃສ່ໂຕນັ້ນເນາະ. ໃຫ້ເຮົາກົດເຂົ້າໄປໄດ້ເລີຍ ແລ້ວໃຫ້ເຮົາພິມຢູ່ໃນຄີບອດ ຫຼືວ່າເຮົາຊິກົດຢູ່ໃນໂຕແປ້ນພິມທີ່ອອກມາໜ້າຈໍກໍໄດ້ວ່າ ລູກຄ້າຈະຊື້ສະຕັອກເທົ່າໃດເນາະ. ຍົກຕົວຢ່າງວ່າລູກຄ້າຕ້ອງການຊື້ 20 ລາຍການ ຫຼືວ່າ 20 ອັນ ເຮົາກໍກົດຈັ່ງຊີ້ໄດ້ເລີຍເນາະ. ອັນນີ້ກໍເປັນອີກວິທີໜຶ່ງທີ່ເຮົາບໍລິການລູກຄ້າກໍໄວຂຶ້ນເນາະ. ເວລາທີ່ເຮົາປ້ອນຈຳນວນໄດ້ຕາມແບບອິດສະຫຼະ ແນ່ນອນແລ້ວມັນຊິໄວກ່ອນທີ່ເຮົາໄດ້ຄລິກຈາກເມົາສ໌ ຫຼືວ່າຈາກຄີບອດ ປຸ່ມລົບ ປຸ່ມບວກໂຕນີ້ເນາະ. ໂອເຄ ໂຕນີ້ກໍຈະເປັນສີ່ຟັງຊັນທີ່ທາງ Postma ໄດ້ອັບເດດລະບົບເນາະ ນັ້ນກໍຄື ໜຶ່ງ ຫຼຸດທ້າຍບິນ, ສອງມາແມ່ນໂນ້ດທ້າຍບິນເນາະ, ສາມມາແມ່ນຊັອດຄັດຄີບອດເນາະ, ສີ່ມາຈະເປັນປຸ່ມນຳແພັດ ຫຼືວ່າປຸ່ມເພີ່ມຈຳນວນ QTY ທີ່ເປັນຕົວເລກໃຫ້ເຮົາສາມາດພິມໄດ້ອິດສະຫຼະເນາະ. ໃນສຳລັບຄລິບນີ້ກະຈະມີປະມານນີ້. ຫາກວ່າທ່ານໃດມີຄອມເມັນ ຫຼືວ່າຢາກໃຫ້ເຮົາເຮັດຄລິບຕົວໃດກ່ຽວກັບ Postma ກະສາມາດຄອມເມັນໄວ້ໄດ້ໃນໃຕ້ຄລິບເນາະ. ສຳລັບຄລິບນີ້ Postma ຂໍລາໄປກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.